ໂອເຄເນາະ, ດຽວຂ້ອຍຊິມາສອນວິທີເອົາເງິນເພີ່ມເນາະ. ກໍຄືເນາະ ວິທີແລກເນາະ ກໍຄືໃຫ້ເຮົາສະສົມໂຕນີ້ເນາະ. ໂອເຄ ຂ້ອຍລອງຫຼິ້ນໃຫ້ເບິ່ງກ່ອນເນາະ. ຫຼິ້ນ ເວລາທີ່ເຮົາຫຼິ້ນເນາະ ເຮົາກໍເອົານີ້ມາແລກຢູ່ບ່ອນນີ້ນີ້ເນາະ. ນີ້ເຮົາກໍມາຫຼິ້ນກ່ອນເນາະ, ຫຼິ້ນໃຫ້ມັນຜ່ານຈັກໜ້ອຍ. ໂອເຄ. ຫຼິ້ນເນາະ, ຫຼິ້ນແລ້ວເຮົາຈະເອົາຫຼຽນບ່ອນໃດທີ່ມາໄປແລກເປັນເງິນເນາະ. ດຽວຂ້ອຍຈະມາບອກວິທີແຕ່ລະຂັ້ນຕອນໃຫ້ເລີຍເນາະ. ນີ້ເນາະ ເຮົາຈະເອົາຫຼຽນໂຕນີ້ນີ້ເນາະ, ໂຕນີ້ກໍຄືເຮົາເບິ່ງວິດີໂອ ເຮົາກໍຈະໄດ້ 600 ເນາະ, ແຕ່ວ່າຖ້າວ່າເຮົາເບິ່ງວິດີໂອເນາະ ເຮົາຈະໄດ້ໂຕຄູນນຳເນາະ, 600 ຄູນ 2 ບໍ່ ຄູນ 3 ຄູນ 4 ຊິ ຂ້ອຍຈະບໍ່ເບິ່ງເນາະ ເພາະວ່າມັນຈະຍາວເກີນໄປ. ໂອເຄ ແລະ ເຮົາກໍສະສົມຫຼຽນໂຕເມື່ອກີ້ນີ້ເນາະ, ສະສົມຫຼຽນໂຕເມື່ອກີ້ນີ້ເອົາມາແລກເນາະ, ເອົາມາແລກເປັນເງິນຢູ່ນີ້ເນາະ, ກໍຄື 10,000 ຫຼຽນຈະໄດ້ປະມານ 17 ບາດເນາະ. ແລ້ວຫຼຽນໂຕນີ້ເຮົາຈະແລກໄດ້ ເພາະຍ້ອນເຮົາຈະແລກໄດ້ຕໍ່ເມື່ອເນາະ, ຕໍ່ເມື່ອເຮົາອັບເດດໂຕນີ້ນີ້ເນາະ ໃຫ້ມັນຮອດເລເວວ 20 ແລ້ວກະໂຕນີ້ແມ່ນເລເວວ 10 ເນາະ. ອັບຢູ່ບ່ອນໃດເນາະ? ອັບຢູ່ບ່ອນນີ້ ນີ້ ອັບຢູ່ບ່ອນນີ້ເລີຍ ນີ້ ເຫັນບໍ່? ອັບສອງອັນນີ້ເນາະ, ອັນນີ້ແມ່ນເລເວວ 20 ອັນນີ້ແມ່ນເລເວວ 10 ກ່ອນເນາະ. ຫຼັງຈາກນັ້ນເຮົາເອົາຫຼຽນໂຕນີ້ນີ້ມາແລກເປັນເງິນເນາະ, ມາແລກເປັນເງິນເນາະ, ມັນຈະມາເຂົ້າໜ້ານີ້ນີ້ ແລ້ວເຮົາກໍເຮັດພາລະກິດເນາະ, ເຮັດພາລະກິດລາຍວັນໂຕນີ້ນີ້ ກົດເລກໃຫ້ຖືກເນາະ, ຂໍຍັງອີກສາມຕົວເລກເທົ່ານັ້ນ. ເຮົາກໍຈະໄດ້ເງິນຈຳນວນນີ້, ຈຳນວນເງິນນີ້, ແລ້ວເງິນຈຳນວນນີ້ມັນຈະເດ້ງເຂົ້າມາໜ້ານີ້ນີ້, ມາໜ້າເງິນບ່ອນນີ້ນີ້, ແລ້ວເຮົາກໍກົດຖອນເລີຍ, ແລ້ວເຮົາກໍເອົາເລກບັນຊີເຮົາໃສ່ເນາະ. ຕອນນີ້ຂ້ອຍຍັງບໍ່ເອົາບັນຊີເຮົາໃສ່ເທື່ອ ເພາະວ່າມັນຍັງໄດ້ 56 ບາດເນາະ. ກໍຊິມີປະມານນີ້ ວິທີແລກເງິນຂອງໂຕນີ້ ກະມີຢູ່ທີ່ປະມານສາມເນາະ, ສາມຢ່າງທີ່ເຮົາເຮັດເນາະ.